ສະບາຍດີຍາມແລງໝົດສູ່ຄູ່ສູ່ຄົນເດີ. ອັນນີ້ມາອັບເດດສະຖານະການຢູ່ບ້ານກະບູດ ຫ້ວຍບ້ານກະບູດ ຊຽງແຫວນເຮົາ ບັນຍາກາດຍາມແລງພີ່ນ້ອງເນາະ. ອັນນີ້ກໍຄືຂົວເນາະ ໃນໝູ່ບ້ານນີ້ກໍແດດອ່ອນໆ ພີ່ນ້ອງເຮົາ. ຂົວບ້ານກະບູດ ເພິ່ນຊິເຮັດຂົວມາຮອດນີ້ເນາະ. ບ່າວແປງໄດ້ອັບເດດສະຖານະການໃຫ້ພີ່ໃຫ້ນ້ອງເບິ່ງ ແລະຕາພັງໂຕນີ້ເພິ່ນຊິເທຕາພັງເຈື່ອນພີ່ນ້ອງ ຕາເພກັນເຈື່ອນເນາະ ເພາະວ່າຢ້ານມັນເຈື່ອນຫັ້ນນະພີ່ນ້ອງ. ກ້ອງກໍບໍ່ມີກັນສັ່ນເນາະພີ່ນ້ອງເນາະ. ອົດເອົາພີ່ນ້ອງ ບ່າວແປງມາອັບເດດເສັ້ນທາງເນາະ. ອັນນີ້ທາງມາຈາກໃນເມືອງເນາະ. ອັນນີ້ເພິ່ນລົງໝາກແຕງພີ່ນ້ອງເນາະ ລົງໝາກແຕງ ລົງຜັກກາດຊອມ. ບ່າວແປງມາອັບເດດວ່າເສັ້ນທາງເສັ້ນນີ້ນີ້ ເດືອນ 12 ຊິແລ້ວກັນລະບໍ່ ແຕ່ເພິ່ນຍັງກຳລັງຢາຍດິນຢູ່ພີ່ນ້ອງ ຢາຍດິນແລ້ວກໍຊິລົງຢາງລີດເນາະ. ອັນນີ້ແມ່ນຖຽງນາ ໄຮ່ນາຂອງປະຊາຊົນເນາະພີ່ນ້ອງ. ບ່າວແປງຈະໄດ້ອັບເດດເທົ່ານີ້ໄປຮອດຂົວ ແລ້ວກໍໃຫ້ພີ່ໃຫ້ນ້ອງໄດ້ເຫັນເນາະ ວ່າຊາວບ້ານກະບູດເຮົານີ້ ເພິ່ນຫາກິນຫາຢູ່ແນວໃດ ໄປເບິ່ງເນາະພີ່ນ້ອງ. ເຮັດຂົວພູຂຽວນະຄອນລະຊິຈອດຢູ່ໃນຂົວນີ້ ປີໜ້າລະດຳເນີນຕໍ່ ແຕ່ວ່າຢາງນີ້ສຳເລັດແນ່ນອນ ເດືອນ 12 ແນ່ເນາະ ເຮັດໃຫ້ແລ້ວ ເພາະບ່າວແປງໄດ້ຂໍ້ມູນລະອຽດແລ້ວວ່າໃຫ້ສຳເລັດເນາະ. ຢາຍໂຕນີ້ແລ້ວ ແລ້ວກໍແມ່ນລົງຢາງ ນີ້ ທາງມານີ້ ແຕ່ໃນເມືອງ ແຕ່ບ້ານຕານຮອດພີ້ເລີຍ ເຂົ້າໄປເລື້ອຍໆ ຈົນຮອດຂົວພຸ້ນເລີຍພີ່ນ້ອງເນາະ. ອັນນັ້ນກໍເປັນຊາວບ້ານກະບູດເຮົາ. ອັນນີ້ກໍເປັນປ້າຍບັນລຸ ນັກທ່ອງທ່ຽວມາເລື້ອຍຢູ່ພີ່ນ້ອງ ມາເບິ່ງ ຊິເປັນພາສາຈີນ ພາສາລາວຂຶ້ນນຳໜ້າເນາະ. ແລ້ວກໍອັນນີ້ຫ້ວຍນີ້ກໍຕຶງນ້ຳຂຶ້ນເລີຍນີ້ພີ່ນ້ອງ ຕຶງນ້ຳຂຶ້ນໄປເລີຍ. ໄປ ຕັດພາບໄປທາງຂົວ ທາງຕະຫຼາດບັດນີ້ເນາະ. ນ້ຳນີ້ຂຶ້ນໄດ໋ນີ້ພີ່ນ້ອງ ເພິ່ນ ນ້ຳນີ້ຂຶ້ນນີ້ລົງບໍ່ໄດ້ ຂຽວຍາວໆນີ້ ແຕ່ເກົ່າແລ້ວມັນຊິ ອັນນັ້ນນ້ຳນີ້ນ້ຳຂຶ້ນເດ້ພີ່ນ້ອງ. ອັນນັ້ນເພິ່ນອາບນ້ຳເນາະ ເພິ່ນກໍລ້າງຜັກບົ້ງ ລົດມັນຈົກ ຈົກແລ້ວເຂົາເຈົ້າຊິຕຶງໄວ້ບ່ອນໃດບ່ອນໜຶ່ງ ແລ້ວມັນຂຶ້ນໃນນ້ຳນີ້ ເຫັນບໍ່ ນ້ຳຂຶ້ນນະ ຂ້າມບໍ່ໄດ້ນີ້ ໄດ້ລອຍຂ້າມຂີ່ເຮືອ ວ່າຊິມາໃສ່ມອງລະໃສ່ບໍ່ໄດ້ແລ້ວ ນ້ຳຖ້ວມຫຼາຍລະ. ອັນນີ້ກໍຕົ້ນຫຼັກຂົວພີ່ນ້ອງ. ນັ້ນລະ ບ່າວແປງເວົ້າວ່າແຕ່ລະມື້ມາອັບເດດແລ້ວມັນບໍ່ຄືກັນເນາະພີ່ນ້ອງ. ມື້ນີ້ເປັນອັນນີ້ ມື້ນັ້ນເປັນອັນນັ້ນ ເຮົາກໍຕ້ອງໄດ້ອັບເດດໃຫ້ກັນເບິ່ງ ດີກວ່າບໍ່ມີແນວໃຫ້ໝູ່ເບິ່ງ FC ເກົ່າຕິດຕາມເກົ່າຕິດຕາມໃໝ່ເນາະ. ອັນນີ້ເພິ່ນໃສ່ມອງພີ່ນ້ອງເນາະ ໃສ່ມອງບໍ່ເຮີ້ຍ ໄດ້ຢູ່ບໍ່? ພໍໄດ້ ໄດ້ນ້ຳຂຶ້ນເນາະ. ຄໍກໍບໍ່ຢາກດີປານໃດ ເປັນຫວັດ ບ່າວແປງຂໍໂທດຂໍອະໄພພີ່ນ້ອງເນາະ. ຄໍຢາກເປັນຫວັດເປັນໄອ ອາກາດບໍ່ອຳນວຍເນາະ ຢາກເປັນຫວັດ ຢາກແຫບ. ວານນີ້ກໍບໍ່ໄດ້ຄ່ອຍລົງຄລິບພີ່ນ້ອງ. ນີ້ ອັນນີ້ຂົວກໍຫາເຮັດແລ້ວປີນີ້ພີ່ນ້ອງ. ແຕ່ເກົ່າມັນເປັນຂົວໄມ້ ຫຼືວ່າໄດ້ໃຊ້ເຮືອເນາະ. ອັນນີ້ລະເພິ່ນແລ້ວຂົວ ເພິ່ນໄດ້ຂົວລະ. ແມ່ນ ໂລເທົ່າໃດ? ໂລ 10,000 ບໍ່? ໂດຍ ຂາຍກັບບ້ານບໍ່ ຫຼືວ່າຂາຍຢູ່ບ້ານນີ້ເລີຍ? ຂາຍແຕ່ແຂກເນາະ. ໂດຍ ໂດຍ. ໂອ້ ມຸດເບິ່ງດູຫະ ມຸດເບິ່ງດູ ມຸດ. ນ້ອງໆເພິ່ນອາບນ້ຳພີ່ນ້ອງ. ເລິກບໍ່ ເລິກບໍ່ ເລິກບໍ່? ອາບເດີແມ່ ລົງເດີແມ່. ນ້ອງໆເພິ່ນຫຼິ້ນນ້ຳພີ່ນ້ອງ. ໂອ້ຍ ຂົວນີ້ງາມອີ່ຫຼີພີ່ນ້ອງ. ອັນນີ້ກໍໃສ່ມອງເນາະ. ເປັນຕາມ່ວນເດ້ພີ່ນ້ອງ ບ້ານກະບູດເຮົານີ້ ເປັນຕາມ່ວນໄດ໋. ຢາຍດິນດຳແລ້ວພີ່ນ້ອງເນາະ. ເລີ່ມໃກ້ຊິລົງແລ້ວ ໃກ້ຊິລົງຢາງແລ້ວ ພີ່ນ້ອງເອີຍ. ສຳເລັດເດືອນ 12 ນີ້ແຫຼະພີ່ນ້ອງ ບໍ່ເຫິງດອກ. ອັນນີ້ໂຮງຮຽນ ມ.ປາຍຫົວນາເນາະ ມສ ຫົວນາ ປາຍຫົວນາ. ນີ້ນ້ອງໆເພິ່ນເຕະບານຢູ່ນີ້. ໄດ້ຢາງແລ້ວກະສະບາຍດອກເນາະ ໄດ້ທາງຢາງແລ້ວພີ່ນ້ອງ.